ສະບາຍດີ, ມື້ນີ້ຈະມາແນະນຳພວກນ້ອງເນາະ ໃນການຕັ້ງໜ້າເຈ້ຍ, ປັບລວງເຈ້ຍ, ປັບຂະໜາດໜ້າເຈ້ຍ ແລ້ວກະກຳນົດໄລຍະຫ່າງລະຫວ່າງຂອບເຈ້ຍເນາະ ຢູ່ໃນ Microsoft Office Word. ໄປເບິ່ງກັນໄດ້ເນາະ. ກ່ອນອື່ນເຂົ້າໄປ Microsoft Office Word ເປີດ Word ຂຶ້ນມາແບບນີ້ເນາະ ຈະເປັນ Blank Document ແບບນີ້ເນາະ. ໃນການເຂົ້າໄປປັບໜ້າເຈ້ຍ ຫຼື ປັບລວງເຈ້ຍຕ່າງໆ ຈະຢູ່ໃນເມນູ Layout ຫຼືວ່າ Page Layout ເນາະ ເຂົ້າໄປຕົວນີ້ເນາະ. ເຮົາຈະໄປຕັ້ງໜ້າເຈ້ຍກ່ອນ Layout ເຮົາເຂົ້າປຸ່ມນ້ອຍໆນີ້ກໍໄດ້ເນາະ ມັນຈະຂຶ້ນມາແບບນີ້ເນາະ ປຸ່ມນ້ອຍໆນີ້ກໍໄດ້ເນາະ. ເຂົ້າໄປ Layout Page Setup ນີ້ກໍໄດ້ ຫຼື Margin Custom Margin ກໍໄດ້ເນາະ ຕົວນີ້ເນາະ. Top ເນາະ Top ນີ້ ພວກນ້ອງປັບເປັນ ເອົາຕາມຄຳແນະນຳເນາະ ພວກນ້ອງຢາກປັບ ຕາມການເຮັດກິດຈະກຳ ອາຈານກໍສອນໃຫ້ປັບເປັນໜຶ່ງ ແຕ່ມາດຕະຖານນີ້ກໍໃຫ້ປັບເປັນສອງເນາະ ເອົາເປັນໜຶ່ງເດີ Top ໜຶ່ງ Left 2.5 Right 2 ເນາະ ກິດຈະກຳເນາະ. ລວງເຈ້ຍເຮົາສາມາດປັບຢູ່ນີ້ໄດ້ເລີຍເນາະ ລວງເຈ້ຍເນາະ ນ້ອງສາມາດປັບຢູ່ນີ້ໄດ້ເລີຍ ປັບຢູ່ນີ້ກໍໄດ້ເນາະ. ກົດ ຢາກໃຫ້ລວງເປັນລວງຕັ້ງ ຫຼືວ່າລວງນອນ ເຮົາປັບຢູ່ນີ້ກໍໄດ້ ຫຼືເຮົາສາມາດໄປປັບຢູ່ທີ່ Orientation ແລ້ວກໍປັບລວງເຈ້ຍລວງນອນ ທີ່ກໍໄດ້ເນາະ ເຫັນບໍ່ ລວງເຈ້ຍລວງນອນບໍ່. ຊ້າຍ ມັນຈະມີ A4 Legal ສ່ວນໃຫຍ່ຄັນເຮົາເຮັດບົດລາຍງານທຳມະດາຈະເປັນ A4 ເນາະ. ຄັນເປັນຫຍັງ ຄັນເປັນ Legal ມັນກໍຈະຍາວຂຶ້ນໜ້ອຍໜຶ່ງບໍ່ ເປັນ Legal ແມ່ນບໍ່ ຕົວຢ່າງ ເປັນ Legal ເນາະ Legal ເຮົາກໍຈະເຫັນຢູ່ 30 ປ້າສອນໜັງສືຢູ່. ໂອ້ ງາມແລ້ວ ຈະອັດລົງ YouTube ຮ້ອງຢູ່ເວີຍ. ນະ ກໍຈະເປັນປະມານນີ້ເນາະ. ຄັນເຮົາປັບເປັນ Legal ລວງຍາວ ລວງຍາວມັນກໍຈະຍາວອອກເປັນຂະໜາດທັງ 30 ປາຍ ເຫັນບໍ່ 30 ປາຍ. ຖ້າເປັນ A4 A4 ມັນກໍຈະມີຢູ່ 20 ປາຍ ເຫັນບໍ່ 20 ປາຍ ສັງເກດເຫັນບໍ່ 20 ປາຍເນາະ. ນ້ອງໆກໍຢູ່ປະມານລວງຕັ້ງລວງນອນເນາະ ເຮົາກໍເບິ່ງສັງເກດເບິ່ງເນາະ. ແຕ່ລະຂະໜາດເຈ້ຍມັນຈະບອກໄລຍະຫ່າງເປັນຊັງຕີແມັດເນາະ ເປັນຊັງຕີ ຊັງຕີມັນຈະບອກເນາະ. ອັນນີ້ລວງເຈ້ຍເນາະ ອັນນີ້ຂະໜາດເຈ້ຍ ລວງເຈ້ຍ ຕັ້ງໄລຍະຫ່າງຂອບເຈ້ຍ ຕົວນີ້ເນາະ ແມ່ນປັບຢູ່ນີ້ເນາະ. ຄລິບນີ້ກໍຊິມີປະມານນີ້ເນາະ.